ເລື່ອງເລົ່າອັນໜ້າສະຫຍອງຂວັນ. ຊາວບ້ານຕ່າງເຊື່ອວ່າ ວິນຍານຂອງຄົນເຈັບທີ່ເສຍຊີວິດໄປຢ່າງທໍລະມານ ຍັງຄົງວົນວຽນຢູ່ໃນຫ້ອງໂຖງທີ່ມືດມິດ ແລະ ເຢັນສະໜັກຂອງໂຮງໝໍແຫ່ງນີ້. ຄືນໜຶ່ງ, ກຸ່ມໄວໜຸ່ມສາມຄົນ, ນຳໂດຍອາເລັກ, ຜູ້ທີ່ມັກຄວາມທ້າທາຍ, ໄດ້ຕັດສິນໃຈບຸກເຂົ້າໄປໃນໂຮງໝໍເກົ່າແຫ່ງນີ້ ເພື່ອພິສູດຄວາມກ້າຫານຂອງຕົນເອງ. ເມື່ອພວກເຂົາຍ່າງຜ່ານປະຕູທີ່ເປັນສະໜິມ, ກິ່ນອັບຂອງຢາເກົ່າ ແລະ ຄວາມຕາຍໄດ້ໂຊຍມາປຽວ. ແສງໄຟຈາກໄຟສາຍຂອງພວກເຂົາສ່ອງໄປຕາມຝາຜະໜັງທີ່ເປະເພະ, ເຕັມໄປດ້ວຍຮອຍເປື້ອນສີແດງທີ່ຄ້າຍຄືເລືອດແຫ້ງ. ພວກເຂົາໄດ້ຍິນສຽງກະຊິບແວ່ວໆມາຈາກທາງຍ່າງທີ່ມືດມິດ, ຄືກັບສຽງຄົນກຳລັງຮ້ອງໄຫ້. ອາເລັກພະຍາຍາມເຮັດໃຈກ້າ, ແຕ່ຂາຂອງລາວເລີ່ມສັ່ນ. ເມື່ອພວກເຂົາຍ່າງຜ່ານຫ້ອງໜຶ່ງ, ພວກເຂົາເຫັນເງົາຮ່າງໜຶ່ງນັ່ງຢູ່ເທິງຕຽງຄົນເຈັບທີ່ເປັນສະໜິມ. ເງົານັ້ນຄ່ອຍໆຫັນໜ້າກັບມາ, ຕາສີແດງກ່ຳຈ້ອງເບິ່ງພວກເຂົາຢ່າງບໍ່ກະພິບ. ເພື່ອນຂອງອາເລັກ, ຊື່ລີຊາ, ຮ້ອງອອກມາດ້ວຍຄວາມຢ້ານກົວ. ພວກເຂົາພະຍາຍາມແລ່ນໜີ, ແຕ່ທາງອອກທີ່ພວກເຂົາມາໄດ້ຖືກປິດລົງຢ່າງກະທັນຫັນ. ສຽງຫົວທີ່ໜ້າຂົນລຸກດັງຂຶ້ນມາຈາກທຸກທິດທາງ, ພ້ອມກັບສຽງລໍ້ລົດເຂັນທີ່ເຄື່ອນທີ່ໄປມາເອງ. ພວກເຂົາແລ່ນເຂົ້າໄປໃນຫ້ອງຜ່າຕັດ, ຫວັງວ່າຈະຊ່ອນຕົວ. ໃນຫ້ອງຜ່າຕັດ, ພວກເຂົາເຫັນເຄື່ອງມືຜ່າຕັດທີ່ເປັນສະໜິມວາງກະຈັດກະຈາຍຢູ່ເທິງໂຕະ. ທັນໃດນັ້ນ, ມີມີດຜ່າຕັດໜ່ວຍໜຶ່ງລອຍຂຶ້ນມາໃນອາກາດ, ແລ້ວຄ່ອຍໆເຄື່ອນທີ່ເຂົ້າມາຫາພວກເຂົາ. ອາເລັກຮູ້ສຶກເຖິງລົມຫາຍໃຈເຢັນໆຢູ່ທາງຫຼັງຄໍ. ລາວຫັນກັບໄປ ແລະ ເຫັນພະຍາບານໃນຊຸດສີຂາວທີ່ເປື້ອນເປິຢືນຢູ່ທາງຫຼັງ. ໃບໜ້າຂອງນາງເຕັມໄປດ້ວຍຮອຍແຜທີ່ໜ້າຢ້ານກົວ. ພວກເຈົ້າບໍ່ຄວນເຂົ້າມາ. ສຽງຂອງນາງແຫບແຫ້ງ ຄືກັບສຽງໃບໄມ້ແຫ້ງທີ່ຖືກຢຽບ. ທີ່ນີ້ເປັນບ່ອນພັກຜ່ອນຂອງພວກເຮົາ. ພວກເຂົາບໍ່ສາມາດທົນໄດ້ອີກຕໍ່ໄປ. ດ້ວຍແຮງສຸດທ້າຍ, ອາເລັກໄດ້ເຕະປະຕູຫ້ອງຜ່າຕັດຈົນພັງ ແລະ ພວກເຂົາທັງສາມກໍແລ່ນອອກຈາກໂຮງໝໍນັ້ນຢ່າງບໍ່ຄິດຊີວິດ. ພວກເຂົາບໍ່ເຄີຍຫັນຫຼັງກັບໄປເບິ່ງ. ນັບຕັ້ງແຕ່ນັ້ນມາ, ໂຮງໝໍເກົ່າແຫ່ງນັ້ນກໍຍັງຄົງເປັນສະຖານທີ່ທີ່ບໍ່ມີໃຜກ້າເຂົ້າໄປໃກ້ ແລະ ເລື່ອງເລົ່າກ່ຽວກັບວິນຍານທີ່ວົນວຽນຢູ່ໃນນັ້ນ ກໍຍັງຄົງຖືກເລົ່າຂານກັນມາຈົນເຖິງທຸກມື້ນີ້.